ເປີດໂຕໂລໂກ້ການສະຫຼອງຄົບຮອບ 60 ປີສາຍພົວພັນທາງການທູດຢ່າງເປັນທາງການລາວ-ມາເລເຊຍ ວັນທີ 1 ກໍລະກົດ ປີ 1966 ຫາ 2026 ເຊິ່ງໄດ້ຈັດຂຶ້ນໃນວັນທີ 3 ກໍລະກົດ ທີ່ນະຄອນຫຼວງວຽງຈັນ. ໂດຍການເຂົ້າຮ່ວມຂອງທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ, ທ່ານ ແອດີ ເອຍວານ ມານມຸສ ເອກອັກຄະລັດຖະທູດແຫ່ງມາເລເຊຍປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ບັນດາອະດີດການນຳ, ຄະນະທູດ ແລະ ຜູ້ແທນຈາກອົງການສາກົນເຂົ້າຮ່ວມ. ທ່ານ ແອດີ ເອຍວານ ມານມຸສ ກ່າວວ່າ ໂລໂກ້ຄົບຮອບ 60 ປີທີ່ໄດ້ເປີດໂຕໃນງານ ເປັນສັນຍະລັກຂອງຄວາມສຳພັນອັນຍາວນານລະຫວ່າງສອງປະເທດ, ເຊິ່ງສະທ້ອນເຖິງປະຫວັດສາດຮ່ວມກັນ, ການຮ່ວມມືໃນປັດຈຸບັນ ແລະ ຄວາມຫວັງຮ່ວມກັນສຳລັບອະນາຄົດ, ສະທ້ອນເຖິງ 60 ປີແຫ່ງມິດຕະພາບທີ່ສ້າງຂຶ້ນບົນພື້ນຖານການເຄົາລົບ, ຄວາມໄວ້ເນື້ອເຊື່ອໃຈ ແລະ ການຮ່ວມມື, ນັບແຕ່ການສ້າງສາຍພົວພັນການທູດໃນວັນທີ 1 ກໍລະກົດ 1966. ທ່ານ ໄມທອງ ທຳມະວົງສາ ກ່າວວ່າ ລາວ ແລະ ມາເລເຊຍ ໄດ້ສ້າງສາຍພົວພັນອັນເຂັ້ມແຂງຕະຫຼອດຫົກທົດສະວັດຜ່ານມາ ບົນພື້ນຖານຂອງມິດຕະພາບ, ຄວາມໄວ້ເນື້ອເຊື່ອໃຈ, ການເຄົາລົບເຊິ່ງກັນແລະກັນ, ການຮ່ວມມືອັນເປັນໝາກຜົນ, ນັບແຕ່ສອງປະເທດສ້າງຄວາມສຳພັນທາງການທູດໃນປີ 1966. ທັງສອງຝ່າຍໄດ້ເຮັດວຽກຮ່ວມກັນຢ່າງໃກ້ຊິດໃນຂອບການຮ່ວມມືສອງຝ່າຍ, ພາກພື້ນ ແລະ ສາກົນ ເພື່ອນຳຜົນປະໂຫຍດມາສູ່ປະຊາຊົນຂອງທັງສອງປະເທດ, ພ້ອມທັງສົ່ງເສີມສັນຕິພາບ, ສະຖຽນລະພາບ ແລະ ຄວາມຈະເລີນຮຸ່ງເຮືອງໃນພາກພື້ນ. ໂລໂກ້ຄົບຮອບດັ່ງກ່າວ ເປັນສັນຍະລັກແຫ່ງມິດຕະພາບອັນຍືນຍົງລະຫວ່າງປະຊາຊົນລາວ ແລະ ມາເລເຊຍ, ພ້ອມສະທ້ອນເຖິງຄວາມເຂັ້ມແຂງຂອງການຮ່ວມມື ແລະ ຄວາມມຸ່ງຫວັງຮ່ວມກັນສຳລັບອະນາຄົດ. ໃນດ້ານການລົງທຶນ, ມາເລເຊຍຈັດຢູ່ອັນດັບ 4 ໃນບັນດານັກລົງທຶນຕ່າງປະເທດໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍມີມູນຄ່າການລົງທຶນລວມປະມານ 946 ລ້ານໂດລາສະຫະລັດ. ຂະນະດຽວກັນ, ມູນຄ່າການຄ້າສອງຝ່າຍກໍໄດ້ເພີ່ມຂຶ້ນໃນປີຜ່ານມາຫຼາຍກວ່າ 65 ລ້ານໂດລາສະຫະລັດ, ຈາກປະມານ 43 ລ້ານໂດລາສະຫະລັດໃນປີ 2024. ການຈັດກິດຈະກຳສະເຫຼີມສະຫຼອງຄົບຮອບ 60 ປີ ຜ່ານກິດຈະກຳຕ່າງໆ, ລວມທັງການແລກປ່ຽນສານອວຍພອນລະຫວ່າງຜູ້ນຳ, ການຢ້ຽມຢາມລະດັບສູງ ແລະ ການພົບປະສອງຝ່າຍໃນເດືອນພຶດສະພາປີນີ້. ທ່ານ ສອນໄຊ ສີພັນດອນ ໄດ້ພົບປະກັບທ່ານ ອານວານ ອິບຣາຮິມ ໃນໂອກາດກອງປະຊຸມສຸດຍອດອາຊຽນຄັ້ງທີ 48 ທີ່ເມືອງເຊບູ ປະເທດຟີລິບປິນ, ໂດຍທັງສອງຝ່າຍໄດ້ຢືນຢັນຄວາມມຸ່ງໝັ້ນໃນການສືບຕໍ່ເສີມສ້າງການຮ່ວມມືສອງຝ່າຍ ແລະ ຮັກສາການສະໜັບສະໜູນເຊິ່ງກັນແລະກັນໃນກອບການຮ່ວມມືສອງຝ່າຍ ແລະ ຫຼາຍຝ່າຍ, ລວມທັງໃນຂອບອາຊຽນ. ໃນພິທີທີ່ມີຄວາມໝາຍອັນສຳຄັນນີ້, ທ່ານທູດມາເລເຊຍຍັງໄດ້ກ່າວອຳລາໃນການປະຕິບັດໜ້າທີ່ດຳລົງຕຳແໜ່ງການເປັນທູດມາເລເຊຍປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄລຍະເວລາ 3 ປີເຄິ່ງອີກດ້ວຍ.